ສິດນີ້. ເລືອກຕົວແທນຂອງເຮົາ ເອົາຄົນດີ ເປັນປາກສຽງແທນເຮົານີ້ໃນສະພາ. ເຊີນທຸກທ່ານຄົນລາວທົ່ວປະເທດ ບໍ່ວ່າເຂດເໜືອກາງໃຕ້ໄປເທີນາ ເລືອກຜູ້ແທນໄວ້ຕາງເຮົາໃນສະພາ ຫຼືຕາງໜ້າຊາວປະຊາວ່າວຽກງານ. ສະບາຍດີທ່ານຜູ້ຊົມ, ພົບກັບລາຍການພິເສດການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະຈັດຂຶ້ນໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້. ແມ່ນການເລືອກຕັ້ງທີ່ດຳເນີນຂຶ້ນຢ່າງເປັນປະຊາທິປະໄຕ ໂດຍມີພັກປະຊາຊົນປະຕິວັດລາວເປັນແກນນຳ ເພື່ອເລືອກຕັ້ງບັນດາຜູ້ແທນປະຊາຊົນເຂົ້າໄປປະຕິບັດໜ້າທີ່ໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ. ເຈົ້າ, ແມ່ນແລ້ວ, ຜົນຂອງການເລືອກຕັ້ງຈະສະທ້ອນເຖິງຈິດໃຈອັນເປັນເອກະພາບຂອງປະຊາຊົນລາວບັນດາເຜົ່າ ແລະ ເປັນການຮັບປະກັນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມແນວທາງນະໂຍບາຍຂອງພັກ, ລັດຖະທຳມະນູນ ແລະ ກົດໝາຍຂອງລັດ. ແລະ ພົບກັນໃນມື້ນີ້ ໃນໄລຍະທຳອິດຈະນຳສະເໜີຜູ້ລົງສະໝັກເລືອກຕັ້ງເຂດທີ 16 ແຂວງເຊກອງ ມີຜູ້ເລືອກຕັ້ງຢູ່ 10 ທ່ານຄື ນຳເບີ 1 ທ່ານ ບຸນຈັນ ສີວົງພັນ ກຳມະການສູນກາງພັກ, ຮອງຫົວໜ້າຫ້ອງວ່າການສູນກາງພັກ. ນຳເບີ 2 ທ່ານ ບຸນຫຼາຍ ບຸດທິ ກຳມະການສູນກາງພັກ, ເລຂາຄະນະພັກແຂວງເຊກອງ. ນຳເບີ 3 ທ່ານ ຈັນທະບູນ ສຸກອາລຸນ ຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ສະມາຊິກສະພາແຫ່ງຊາດຊຸດທີ 9. ນຳເບີ 4 ທ່ານ ປະລິນຍາເອກ ຕຸລາວັນ ວົງໄຊ ກຳມະການປະຈຳພັກແຂວງ. ນຳເບີ 5 ທ່ານ ໃຈເພັດ ພັນທະວົງ ກຳມະການພັກແຂວງ, ປະທານຄະນະກຳມະການຍຸຕິທຳ ແລະ ປ້ອງກັນຊາດປ້ອງກັນຄວາມສະຫງົບ, ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 4. ນຳເບີ 6 ທ່ານ ນາງ ຄຳໄພ ວິລະສານ ກຳມະການພັກແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 4. ນຳເບີ 7 ທ່ານ ນາງ ໄຮມະນີ ວົງໜໍ່ແກ້ວ ປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ ສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. ນຳເບີ 8 ທ່ານ ພັນເອກ ຮຽມ ໄຊຍະລາດ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ. ນຳເບີ 9 ທ່ານ ສຸກດາວັນ ເລວຽດມ່ວງ ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ. ແລະ ນຳເບີ 10 ທ່ານ ສໍລະເສີນສັກ ຟອງສານຸວົງ ຮອງຫົວໜ້າອົງການໄອຍະການປະຊາຊົນແຂວງ. ທ່ານຜູ້ຊົມ ແລະ ນັ້ນກໍແມ່ນລາຍຊື່ຜູ້ລົງສະໝັກເລືອກຕັ້ງປະຈຳເຂດເລືອກຕັ້ງທີ 16 ແຂວງເຊກອງ ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ ທີ່ທາງລາຍການນຳສະເໜີໃຫ້ບັນດາທ່ານໄດ້ຮັບຊົມ. ຕໍ່ໄປໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມສິ່ງທີ່ໜ້າສົນໃຈກັນກ່ອນ, ແລ້ວຈຶ່ງກັບເຂົ້າສູ່ລາຍການໃນໄລຍະຕໍ່ໄປ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະດຳເນີນໃນວັນທີ 22 ກຸມພາ 2026 ນີ້ ແມ່ນເຫດການການເມືອງທີ່ມີຄວາມໝາຍທາງປະຫວັດສາດຂອງຊາດລາວ, ເປັນການເສີມຂະຫຍາຍ ແລະ ປະຕິບັດສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເຂົ້າໃນການປັບປຸງ, ບູລະນະລະບົບອົງການອຳນາດລັດຂັ້ນສູນກາງ ແລະ ທ້ອງຖິ່ນໃຫ້ເຂັ້ມແຂງ, ເປັນຕົ້ນແມ່ນປັບປຸງບູລະນະ ແລະ ສ້າງຄວາມເຂັ້ມແຂງໃຫ້ແກ່ສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ໃນຖານະເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ໃນວາລະສຳຄັນພິເສດນີ້ ຈຶ່ງຂໍຮຽກຮ້ອງໃຫ້ພົນລະເມືອງລາວຜູ້ມີສິດເລືອກຕັ້ງທຸກຄົນ ຍິ່ງຕ້ອງເພີ່ມທະວີຄວາມສາມັກຄີເປັນປຶກແຜ່ນພາຍໃນຊາດ ແລະ ລະຫວ່າງເຜົ່າຕ່າງໆ, ພ້ອມກັນໄປໃຊ້ສິດປ່ອນບັດເລືອກຕັ້ງໃຫ້ຄົບຖ້ວນ ແລະ ໃຫ້ເລືອກເອົາຜູ້ທີ່ມີມາດຖານ ແລະ ເງື່ອນໄຂຄົບຖ້ວນກວ່າໝູ່ ເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ເພື່ອສາມາດເຮັດລ້ອນໜ້າທີ່ອັນມີກຽດ ໃນຖານະເປັນຕົວແທນໃຫ້ແກ່ສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ຮ່ວມແຮງຮ່ວມໃຈໄປໃຊ້ສິດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງຈະດຳເນີນໃນວັນທີ 22 ກຸມພາ 2026. າກສ່ວນທົ່ວແດນລາວ ໃຊ້ສິດຂອງເຮົາ ເລືອກເອົາທ່ານຜູ້ແທນ ເລືອກດ້ວຍສະຕິ ຕັ້ງປະຫວັດໃຫ້ແໜ້ນ ຄົ້ນຫາຜູ້ແທນແຂງແກ່ນສະຫຼາດປີຊາ ພະນັກງານ ທະຫານ ປວງຊົນທຸກເຜົ່າ ຮ່ວມແຮງກັນເຂົ້າ ເລືອກເອົາຜູ້ທີ່ເກັ່ງກ້າ ມີວິໄສທັດ ຮັກຊາດ ຮັກປວງປະຊາ ເປັນຕົວແທນຕາງໜ້າຂອງປະຊາຊົນລາວ. 22 ກຸມພາ 2026 ໃຊ້ສິດຂອງຕົນ ໃຫ້ເກີດເປັນຜົນ ທຸກຄົນຢ່າໄດ້ຖືເບົາ ຄົນດີຄົນເກັ່ງເສຍສະຫຼະເພື່ອບັນດາເຜົ່າ ພວກເຮົາເລືອກເອົາເຂົ້າຢູ່ໃນສະພາ. ມາ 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 ເຮົາມາຮ່ວມສາມັກຄີ ໃຊ້ສິດທີ່ມີ ເລືອກໃຫ້ດີສົມປາດຖະໜາ ເປັນຜູ້ແທນສະຫຼາດ ສາມາດນຳພາສ້າງສາ ບ້ານເມືອງຈະເລີນກ້າວໜ້າ ພັດທະນາຊາດລາວໃຫ້ຮັ່ງມີ. ຂໍເຊີນຊວນທຸກພາກສ່ວນທົ່ວແດນລາວ ໃຊ້ສິດຂອງເຮົາ ເລືອກເອົາທ່ານຜູ້ແທນ ເລືອກດ້ວຍສະຕິ ຕັ້ງປະຫວັດໃຫ້ແໜ້ນ ຄົ້ນຫາຜູ້ແທນແຂງແກ່ນສະຫຼາດປີຊາ ພະນັກງານ ທະຫານ ປວງຊົນທຸກເຜົ່າ ຮ່ວມແຮງກັນເຂົ້າ ເລືອກເອົາຜູ້ທີ່ເກັ່ງກ້າ ມີວິໄສທັດ ຮັກຊາດ ຮັກປວງປະຊາ ເປັນຕົວແທນຕາງໜ້າຂອງປະຊາຊົນລາວ. 22 ກຸມພາ 2026 ໃຊ້ສິດຂອງຕົນ ໃຫ້ເກີດເປັນຜົນ ທຸກຄົນຢ່າໄດ້ຖືເບົາ ຄົນດີຄົນເກັ່ງເສຍສະຫຼະເພື່ອບັນດາເຜົ່າ ພວກເຮົາເລືອກເອົາເຂົ້າຢູ່ໃນສະພາ. ມາ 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 ເຮົາມາຮ່ວມສາມັກຄີ ໃຊ້ສິດທີ່ມີ ເລືອກໃຫ້ດີສົມປາດຖະໜາ ເປັນຜູ້ແທນສະຫຼາດ ສາມາດນຳພາສ້າງສາ ບ້ານເມືອງຈະເລີນກ້າວໜ້າ ພັດທະນາຊາດລາວໃຫ້ຮັ່ງມີ. ກັບເຂົ້າມາໃນໄລຍະທີສອງຂອງທາງລາຍການ, ທ່ານຜູ້ຊົມ, ສຳລັບການກຳນົດເວລາປ່ອນບັດເລືອກຕັ້ງແມ່ນໃຫ້ເລີ່ມແຕ່ 7 ໂມງ 00 ຫາ 17 ໂມງ 00 ໃນຂອບເຂດທົ່ວປະເທດ. ສ່ວນລະບຽບການປ່ອນບັດເລືອກຕັ້ງ, ສະຖານທີ່ປ່ອນບັດເລືອກຕັ້ງ ໃຫ້ຈັດໃສ່ບ່ອນທີ່ເຫັນວ່າເໝາະສົມ, ສະດວກດີ ແລະ ມີຄວາມປອດໄພ ເຊັ່ນ ໂຮງຮຽນ, ສະໂມສອນ, ວັດ, ສະຖານທີ່ອື່ນໆ ໂດຍຈັດເປັນຫ້ອງສະເພາະ. ຕໍ່ໄປຈະໃຫ້ທ່ານໄດ້ໄປຮັບຊົມລາຍຊື່ຂອງຜູ້ສະໝັກເລືອກຕັ້ງເຂດທີ 17 ແຂວງອັດຕະປື, ມີຜູ້ລົງເລືອກຕັ້ງ 10 ທ່ານ. ນຳເບີ 1 ທ່ານ ບຸນເຖິງ ດວງສະຫວັນ ກຳມະການສູນກາງພັກ, ເລຂາຄະນະພັກແຂວງອັດຕະປື. ນຳເບີ 2 ທ່ານ ພົນຈັດຕະວາ ສຸລິໄຊ ພິຈິດ ກຳມະການສຳຮອງສູນກາງພັກ, ຮອງຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ. ນຳເບີ 3 ທ່ານ ລິດຕາ ຂັດທິຍະ ກຳມະການປະຈຳພັກກະຊວງ, ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ. ນຳເບີ 4 ທ່ານ ພູວັນ ພົມມະຈັນ ກຳມະການປະຈຳພັກແຂວງ, ຄະນະປະຈຳສະພາປະຊາຊົນແຂວງ, ຮອງປະທານສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 4. ແລະ ນຳເບີ 5 ທ່ານ ກົງໃຈ ສີດາວົງ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ນຳເບີ 6 ທ່ານນາງ ແສງອະລຸນ ວົງສາທິການ ຄະນະພັກຮາກຖານ, ກຳມະການປະຈຳສະພາປະຊາຊົນແຂວງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 4. ນຳເບີ 7 ທ່ານນາງ ອ່ອນໃສ ມຽງລະວັນ ກຳມະການພັກແຂວງ, ຫົວໜ້າອຳນວຍການໂຮງຮຽນການເມືອງການປົກຄອງແຂວງ. ນຳເບີ 8 ທ່ານ ຄຳໝັ້ນ ສີສະໝຸດ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງ. ແລະ ນຳເບີ 9 ທ່ານ ພັນເອກ ບຸນເລີດ ແກ້ວພຸດທະວົງ ຮອງເລຂາຄະນະພັກ, ຮອງກອງບັນຊາການປ້ອງກັນຄວາມສະຫງົບແຂວງ. ນຳເບີ 10 ທ່ານ ໄຊພອນ ໄຊສະຫວ່າງ ຮອງຫົວໜ້າຫ້ອງວ່າການແຂວງ. ທ່ານຜູ້ຊົມ ແລະ ນັ້ນກໍແມ່ນລາຍຊື່ຜູ້ສະໝັກເລືອກຕັ້ງປະຈຳເຂດເລືອກຕັ້ງທີ 17 ແຂວງອັດຕະປື ມີ 10 ທ່ານ ເລືອກເອົາເຈັດທ່ານ ທີ່ທາງລາຍການນຳມາສະເໜີໃຫ້ບັນດາທ່ານໄດ້ຮັບຊົມ ເພື່ອໃຫ້ຜູ້ປ່ອນບັດຂີດບັດລົງຄະແນນສຽງເລືອກຕັ້ງ. ການປ່ອນບັດເລືອກຕັ້ງສະມາຊິກສະພາໃນແຕ່ລະໜ່ວຍເລືອກຕັ້ງ ໃຫ້ມີສອງຫີບປ່ອນບັດຄື ຫີບປ່ອນບັດສະມາຊິກສະພາແຫ່ງຊາດ, ຫີບປ່ອນບັດສະມາຊິກສະພາປະຊາຊົນຂັ້ນແຂວງ. ລາຍລະອຽດຈະມີຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງແນະນຳຢູ່ສະຖານທີ່ປ່ອນບັດ. ທ່ານຜູ້ຊົມ, ຕໍ່ໄປຈະໃຫ້ບັນດາທ່ານໄດ້ໄປຮັບຊົມລາຍຊື່ຜູ້ສະໝັກເລືອກຕັ້ງປະຈຳເຂດເລືອກຕັ້ງທີ 18 ແຂວງໄຊສົມບູນ ມີ 10 ທ່ານ. ນຳເບີ 1 ທ່ານ ມອນໄຊ ລາວມົວຊົງ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ. ນຳເບີ 2 ທ່ານ ພອຍຄຳ ຮຸ່ງບຸນຍວງ ກຳມະການສູນກາງພັກ, ເລຂາຄະນະພັກແຂວງໄຊສົມບູນ. ແລະ ນຳເບີ 3 ທ່ານ ນາງ ຄຳສີ ສິດທິວໍລະດາ ກຳມະການປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ. ນຳເບີ 4 ທ່ານ ຄົວຈັງ ດາເຊັງ ກຳມະການພັກແຂວງ, ປະທານສະຫະພັນກຳມະບານແຂວງ. ນຳເບີ 5 ທ່ານ ນາງ ບຸນທະວີ ສິງວິໄລ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ. ນຳເບີ 6 ທ່ານ ໂພສີ ເຕັມເມລາດ ກຳມະການໜ່ວຍພັກຮາກຖານ, ຫົວໜ້າກົມກຳມາທິການແຜນການ, ງົບປະມານ ແລະ ກວດສອບສະພາແຫ່ງຊາດ. ນຳເບີ 7 ທ່ານ ຄຳເພັດ ດວງມາລາ ກຳມະການພັກແຂວງ, ຮອງປະທານຄະນະກວດກາພັກລັດແຂວງ. ນຳເບີ 8 ທ່ານ ນິກອນ ນາມະໄຊ ຮອງຫົວໜ້າອົງການໄອຍະການປະຊາຊົນແຂວງ. ນຳເບີ 9 ທ່ານ ດົວຊົງ ເລຍໂກ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ. ນຳເບີ 10 ທ່ານ ປະລິເອກ ສົມສັກ ບຸນມາຕາ ຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງໄຊສົມບູນ. ທ່ານຜູ້ຊົມ, ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນລາຍຊື່ຜູ້ສະໝັກເລືອກຕັ້ງປະຈຳເຂດທີ 16, 17 ແລະ 18. ເຂດເລືອກຕັ້ງທີ 16 ແຂວງເຊກອງ ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ເຂດທີ 17 ແຂວງອັດຕະປື ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ ແລະ ເຂດທີ 18 ແຂວງໄຊສົມບູນ ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ທ່ານຜູ້ຊົມ, ຜູ້ມີສິດປ່ອນບັດເລືອກຕັ້ງແມ່ນພົນລະເມືອງລາວອາຍຸ 18 ປີຂຶ້ນໄປ, ມີສິດປ່ອນບັດ, ຕ້ອງມີສຳມະໂນຄົວ ຫຼື ບັດປະຈຳຕົວ. ການເລືອກຕັ້ງຄັ້ງນີ້ແມ່ນສິດທິພື້ນຖານຂອງປະຊາຊົນລາວທຸກຄົນ ໃນການເລືອກເອົາຜູ້ແທນປະຊາຊົນທີ່ຈະໄປຮັບໃຊ້ປະເທດຊາດ ແລະ ພັດທະນາບ້ານເມືອງຂອງພວກເຮົາຕໍ່ໄປ. ສະນັ້ນ, ຈຶ່ງຢາກເຊີນຊວນພໍ່ແມ່ປະຊາຊົນລາວທົ່ວປະເທດໄປໃຊ້ສິດໃຊ້ສຽງຂອງຕົນ ເພື່ອເລືອກເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະມາເຖິງນີ້. ທ່ານຜູ້ຊົມ, ຮອດນີ້ເວລາຂອງທາງລາຍການກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ. ສະບາຍດີ.